ສະບາຍດີທຸກຄົນ, ມື້ນີ້ມາພົບກັນກັບຊ່ອງສົມລິດເຊໂນອີກຄືເກົ່າທຸກຄົນ. ມື້ນີ້ລັກອັດຄລິບຍາມແລງ ມຸມເກົ່າ ບ່ອນເກົ່າທຸກຄົນ. ມື້ນີ້ຈະມາອັບເດດຍອດຕົ້ນມັນຕົ້ນໃຫ້ເບິ່ງ. ອັນນີ້ຫາ ມັນຕົ້ນນີ້ສາຍພັນຂົນຕາງ່ອນເດ້ທຸກຄົນ. ດຽວຊິໃຫ້ເບິ່ງເດີ ຊູມໃຫ້ເບິ່ງຂົນຕາ. ຫາບ່ອນໃກ້ໆນີ້ ເຫັນບໍ່ທຸກຄົນ? ເຂົາວ່າຂົນຕາງ່ອນ ເໝືອນຂົນຕາອີ່ຫຼີໄດ໋ທຸກຄົນເອີຍ. ມັນງ່ອນ ມັນງ່ອນໄດ໋ ເຫັນບໍ່ນີ້? ໂອ້ຍ ໂທລະສັບນີ້ກະ ນິ້ວມືກັບໂທລະສັບນີ້ກະຂວາງກັນຢູ່ເນາະ. ນີ້ຂົນຕາງ່ອນ ມັນງ່ອນອີ່ຫຼີໄດ໋. ອັນນ່າ ພາບທີ່ເຮົາເຫັນປັດຈຸບັນນີ້ເປັນວັນທີ 7 ເດືອນ 7 ເນາະ ປະມານນີ້ ຖ້າຈຳວັນທີບໍ່ຜິດ. ອັນນ່າ ສົມລິດຫາກະຖ່າຍລົງ ຖ່າຍຮູບວິດີໂອລົງຕິກຕອກປະມານ 2 ອາທິດຜ່ານມາທຸກຄົນ. ເຮົາມາເບິ່ງມັນຕົ້ນສາຍພັນນີ້ນະ ໂຄດງາມແຮງ. ນີ້ໆ ໝາກຫຸ່ງທີ່ເຮົາຖ່າຍໃຫ້ເບິ່ງຕອນນັ້ນຫັ້ນນະ ຍັງໜ່ວຍນ້ອຍໆ ຕອນນີ້ໜ່ວຍໃຫຍ່ເປັນທີ່ຮຽບຮ້ອຍແລ້ວ ແຕ່ວ່າຄືບໍ່ເຫັນເປັນໝາກດົກເນາະ ເຫັນແຕ່ໝາກດຽວ. ຮູ້ສຶກວ່າຕົ້ນໄມ້ຢູ່ຂ້າງທາງນີ້ນະ ຈະໃຫຍ່ໄວ. 2 ອາທິດຜ່ານໄປ ຕອນນີ້ຖ້ວມຫົວເປັນທີ່ຮຽບຮ້ອຍແລ້ວ. ຄວາມສູງ ເບິ່ງ ແກ້ວມັງກອນ ແກ້ວມັງກອນນີ້ກໍຍາວຈົນເລີຍຂ້າງອອກມາ. ຮູ້ສຶກວ່າຝົນຕົກດີ ຕົ້ນໄມ້ຂະຫຍາຍພັນດີ. ບໍ່ຮູ້ວ່າມັນນີ້ກະລົງຫົວຫຼືຍັງເນາະ ແຕ່ເທົ່າທີ່ຮູ້ນີ້ ໂອ້ຍ ບອກຕົງເລີຍ ສູດຂອງພໍ່ບ້ານນີ້ ປູກຫຼາຍປີແຮ່ງງາມ ຢ່າງເພິ່ນວ່າເນາະ ງາມອີ່ຫຼີເດ້ທຸກຄົນ. ຖ້າຍາມແລງນີ້ມັນກໍຄ່ອນຂ້າງຈະມືດໆຈັກໜ້ອຍເນາະ. ມື້ກ່ອນອັດຄລິບໄປບອກວ່າຊິເຮັດອັນ ອີ່ຫຍັງເກາະ ເຕາະໄມ້ໃສ່ຕົ້ນ ເຕາະໄມ້ໃສ່ຕົ້ນໝາກຫຸ່ງທຸກຄົນ ມາເບິ່ງນີ້ ຍັງບໍ່ໄດ້ເຕາະຊ້ຳ. ຕອນນີ້ດອກໝາກຫຸ່ງກໍບານເປັນທີ່ຮຽບຮ້ອຍແລ້ວ ບໍ່ຮູ້ວ່າຊິໄດ້ເຕາະມື້ໃດ. ມື້ນີ້ກະ ໂອ້ ວຽກຫຼາຍແທ້ຫຼາຍວ່າ ສຽດເວລາໄດ໋ນີ້ ມາອັດຄລິບນີ້ ທຳງານຈົນເມື່ອຍລະ ເລະຕຸ້ມເປະລະ ຮ່າງກາຍນີ້ຫະ ມານອນຢູ່ສວນ ສວນບັກນັດ ກໍເລີຍອອກມາ ກໍບໍ່ແມ່ນວ່າອອກມາ ມາແຕ່ບ້ານ ກໍເລີຍແວະອັດຄລິບ ກໍບໍ່ແມ່ນແວະລະເນາະ ກໍທາງຕົງເຂົ້າມາ ກໍອັດຄລິບໃຫ້ ມາຝາກທຸກຄົນ ໃຫ້ທຸກຄົນເບິ່ງ. ນີ້ແກ້ວມັງກອນກະກຳລັງເລີ່ມແຕກຕາທຸກຄົນ ນີ້ງາມ ທຸກຢ່າງງາມແຮງ ບອກຕົງ ບໍ່ໄດ້ຂີ້ໂມ້ຂີ້ຄຸຍ ໃຫ້ພາບບັນຍາກາດບັນຍາຍໃຫ້ເບິ່ງເລີຍນີ້ທຸກຄົນ. ທາງນັ້ນແມ່ນປະຕູທາງເຂົ້າມາໄດ໋ທຸກຄົນເອີຍ. ສົມລິດກໍຈະຍ່າງເລາະຕາມທາງນີ້ ປົກກະຕິຫົນທາງມັນຈະໃຫຍ່ກວ່ານີ້ເນາະ ແຕ່ພໍ່ບ້ານນັ້ນນະ ເພິ່ນບໍ່ມີດິນ ເພິ່ນກະຂຸດດິນໄປເຮັດຄັນຄູ ຂຸດຈົນຈ້ອມເຂົ້າຈ້ອມເຂົ້າ ຫົນທາງນີ້ຫານ້ອຍດຽວ. ຕອນເຊົ້າປະມານ 4 ໂມງ ສົມລິດຂີ່ລົດຈັກອອກຈາກສວນນີ້ນະ ຖ້າແມ່ນຝົນຕົກລິນ ບອກຕົງໄດ໋ ສົມລິດຕົກຮ່ອງນີ້ ມັນມີຮ່ອງນ້ຳເດ້ທຸກຄົນນີ້ ຮ່ອງນ້ຳ. ມື້ກ່ອນກໍລົດຈັກປີ້ນລົງໃນນີ້ເລີຍ ໂອ້ຍ ໃນໃຈຢາກປະຮອດລົດພຸ້ນແຫຼະ ຢາກຍ່າງເມືອແຫຼະ ແຕ່ຫາກຢ້ານຜີເດ້. ມື້ໃດຝົນຕົກນີ້ ໂອ້ຍ ຕົກຮ່ອງໂລດແຫຼະ ມັນເຊ ຄົນຂັບລົດບໍ່ນິ່ງເນາະ. ດຽວຊິພາເຂົ້າໄປເບິ່ງສວນຂ້າງໃນ ເລາະໆເຂົ້າໄປເບິ່ງໜໍ່ໄມ້. ມື້ນີ້ພໍ່ບ້ານບອກວ່າຊິຕົ້ມໄກ່ໃຫ້ກິນ ບໍ່ຮູ້ວ່າຕົ້ມຫຼືປີ້ງເນາະ. ເພິ່ນມາສວນກ່ອນແລ້ວ ເຫຼືອແຕ່ສົມລິດກັບລູກຊາຍມານຳຫຼັງ. ສ່ວນໂຕໂຕກໍ ຫວາຍ ຫິວເຂົ້າວ່າຊັ້ນ ໄປຫາອີ່ພໍ່ກ່ອນເລີຍວ່າ. ດຽວຊິໃຫ້ເບິ່ງໜໍ່ໄມ້ລ້ຽງນ້ອງ. ມຸມນີ້ມຸມເກົ່າມຸມເດີມ ມຸມບ່ອນລ້ຽງງົວທຸກຄົນ. ມານອນແຂວນເປຢູ່ນີ້ ງົວກໍຢູ່ເດີ່ນນີ້ ຄົນກໍນັ່ງຊອງຢູ່ນີ້. ຖ້າໃຜຊິມາຊື້ອັນໝາກນັດກັບອັນໜໍ່ຂ່າ ໃບກ້ວຍແມ່ນແນມບໍ່ເຫັນເລີຍ. ຂະໜາດສົມລິດນອນຢູ່ໃນເປນີ້ກໍຍັງບໍ່ເຫັນ ເພາະວ່າຫົນທາງນີ້ແນມບໍ່ເຫັນແລ້ວ ມັນທຶບແຮງ. ມື້ນີ້ຮູ້ສຶກວ່າຝົນຊິຕົກເນາະ. ທາງບ້ານຝົນນະຄູນເຮົາເປັນຈັ່ງໃດເດ້ ຝົນນະຄູນເຮົາເນາະ ດຳໄຮ່ດຳນາແລ້ວລະບໍ່ເນາະ? ອັນນີ້ກໍເປັນກໍໜໍ່ໄມ້ລ້ຽງນ້ອງທຸກຄົນ. ໂອ້ຍ ໜໍ່ໄມ້ອອກຫຼາຍເດ້. ມື້ນີ້ວ່າຊິຕົ້ມໜໍ່ໄມ້ໄປຝາກສາວນ້ອຍແຂວງຄຳມ່ວນ ສູ່ເພິ່ນກິນ ແຕ່ບັງເອີນວ່າບໍ່ຮູ້ວ່າຊິໄດ້ຕົ້ມຫຼືບໍ່ເນາະທຸກຄົນ. ຍັງມີໝາກເນ່ຢູ່ລິມທາງນີ້ ເຫັນບໍ່? ພໍ່ບ້ານເອົາອັນໃບໄມ້ມາປົກໄວ້ ຢ້ານໄກ່ກິນວ່າຊັ້ນ. ໄກ່ເພິ່ນບໍ່ໄດ້ຂັງແລ້ວລຽບຮ້ອຍ ສົມລິດມ້າງຄອກເປັນທີ່ຮຽບຮ້ອຍແລ້ວມື້ນີ້ນະ ບໍ່ມີຫຍັງຂັງເລີຍ. ອັນນີ້ກໍເປັນໂຊນໝາກນັດເໝືອນກັນ ຫາກະຕັດຫຍ້າຫ່ຽວແຫ້ງຕະໄລແງ່ງເລີຍ ເມື່ອຍ. ວັນຢຸດນີ້ຫຼາຍຄົນພັກຜ່ອນ ແຕ່ວ່າຊີວິດຂອງສົມລິດບໍ່ເຄີຍພັກຜ່ອນເລີຍ. ວັນຢຸດເປັນວັນທີ່ທຳງານເອົາຈິງເອົາຈັງກັບຊີວິດແຮງເດ້ທຸກຄົນ. ທຳເໝືອນຊິລວຍ ແຕ່ຄວາມຈິງນະ ທຳເໝືອນຊິລວຍແຕ່ບໍ່ລວຍນີ້. ສິ່ງທີ່ໄດ້ມາກໍຄືມີແຕ່ໜໍ່ໄມ້ນີ້ແຫຼະ ນີ້ ໃນຊີວິດນີ້ມີແຕ່ໜໍ່ໄມ້ນີ້ແຫຼະ. ໂອ້ ໂຊນໜໍ່ໄມ້ທັງໝົດເລາະແລະແລວທາງນີ້ນະ. ອັນນີ້ກໍເປັນໜໍ່ໄມ້ບົງຫວານນີ້ທຸກຄົນ ຊິເວົ້າໃຫ້ຟັງ. ໜໍ່ໄມ້ບົງຫວານນີ້ໄດ້ນຳໝູ່ຄົນໜຶ່ງ ແມ່ກ້ອນເພິ່ນປັນໃຫ້ເນາະ ແນວພັນ ປູກໄດ້ປະມານ 2-3 ເອີຍ ບໍ່ຮອດ 2-3 ປີ ປະມານ 2 ປີ. ໜໍ່ໄມ້ບົງອັນນີ້ນະ ເຮົາຫັກເອົາມາແລ້ວກໍບໍ່ຕ້ອງຕົ້ມເດ້ທຸກຄົນເອີຍ. ເຮົາຫັກມາແລ້ວເຮົາປອກແລ້ວເຮົາກິນໂລດເດ້. ຫວານ ກໍບໍ່ແມ່ນວ່າຫວານຈ້ອຍດອກ ແບບຮູ້ສຶກວ່າມັນບໍ່ຕ້ອງຕົ້ມ ເຮົາກໍກິນກັບແຈ່ວໄດ້ຫັ້ນນະ. ດຽວສົມລິດຈະຂະຫຍາຍພັນຫຼາຍໆ ຝາກ FC ຕິດຕາມ. FC ນີ້ກະຝາກຕິດຕາມແດ່ ກະເປັນລູກຄ້າສົມລິດນຳອີກເດີ ທຸກຄົນ. ຖ້າແມ່ນຢູ່ໃກ້ລະ ມາຫຼິ້ນ ມາທ່ຽວ ມາກິນແກງໜໍ່ໄມ້ໄດ້ເດີ ຢູ່ສວນພີ້ເດີ ບ້ານວັງແຄນເດີ ເມືອງອຸທຸມພອນ ຊົນເຜົ່າຜູ້ໄທ. ໂຊນນີ້ມີແຕ່ໜໍ່ໄມ້ໄລ່ ແລ້ວກະໜໍ່ໄມ້ສັງຝາຍໄດ໋. ຕອນນີ້ໜໍ່ກຳລັງໃຫຍ່ ກຳລັງຍາວທຸກຄົນ. ສົມລິດວ່າຊິອັນຕົ້ມລະມື້ນີ້ ບໍ່ຮູ້ຊິຕົ້ມໄດ້ຫຼືບໍ່ ເພາະວ່າເມື່ອຍ ວ່າຊິມາຕັດເອົາ. ດຽວນີ້ກໍຟ້າກໍດັງຫຶມໆມາ ເໝືອນຝົນຊິຕົກເນາະ. ປ້າ ຢາກໃຫ້ເບິ່ງໂຊນກໍໜໍ່ໄມ້ໄລ່ທາງລຸ່ມນີ້ທຸກຄົນ. ຮູ້ສຶກວ່າເໝືອນໜໍ່ໄມ້ໄລ່ຊິອອກ ແຕ່ສົມລິດກໍບໍ່ໄດ້ລົງໄປຫາ. ຮູ້ສຶກວ່າກ້ອງນີ້ມັນຕັ້ງບໍ່ງາມເນາະ ບໍ່ຂຽວບໍ່ຫຍັງເລີຍ ເຮັດກັກຊາກຢູ່. ໂອ້ຍ ເໝືອນອັນລະດູແລ້ງເລີຍນີ້. ໂຊນນີ້ກໍເປັນໜໍ່ຂ່າທຸກຄົນເອີຍ. ເວົ້າມາຮອດນີ້ແລ້ວກໍຂໍຈົບຢູ່ໃນນີ້ແຫຼະທຸກຄົນ. ບາຍບາຍ. ຂໍໃຫ້ທຸກຄົນມີຄວາມສຸກໃນການດຳໄຮ່ດຳນາ. ໃຜດຳນາແລ້ວກໍຍິນດີນຳເດີ. ໃຜທີ່ຍັງບໍ່ທັນແລ້ວກໍສູ້ຕໍ່ເດີ, ສູ້ໆເດີ. ນີ້ກໍຄືແກ້ວມັງກອນ. ຊິໄປແລ້ວກໍຍັງຢາກໃຫ້ເບິ່ງທຸກຄົນ. ບາຍບາຍ. ຂໍໃຫ້ທຸກຄົນມີຄວາມສຸກໃນການດຳໄຮ່ດຳນາ.